ແມ່ຍິງກໍພໍດີ ເພື່ອນ ໜຸ່ມກໍພໍດີ ເຖົ້າພໍດີ ເປັນໝູ່ກິນກຽມນັ້ນແຫຼະເນາະ. ຮີດຄອງປະເພນີຂອງເຮົາ ແລ້ວກໍເປັນປີໃໝ່ດັບ ເດືອນໜຶ່ງເດືອນດັບ ມັນກໍກິນກຽມ ກໍກິນກຽມ ແລ້ວກໍເດືອນກຽມເຮົາ ທາງຊ່ອງ ທາງເຜົ່າມົ້ງ ທາງຮີດຄອງ ເຈົ້າກໍໄດ້ກິນກຽມນຳມື້ນີ້ເນາະ. ກິນກຽມປີນີ້ກໍບໍ່ຄືຊຸປີເນາະ ພີ່ນ້ອງເນາະ. ປີນີ້ກໍປີກິນຕາມຮີດຕາມຄອງຊື່ໆເດີ ເພິ່ນບໍ່ໄດ້ຄົບໄດ້ງານ ເພິ່ນຂາຍເຄື່ອງຢູ່ພາກເໜືອ ກໍຂາຍເຄື່ອງຊື່ໆ ເພິ່ນບໍ່ໄດ້ເອົາດົນຕີລົງ ເພິ່ນບໍ່ໄດ້ເອົາດົນຕີລົງ. ຊັ້ນ ບຸນບ້ານເຮົາກໍຊິຄືກັນນະ ເພິ່ນບໍ່ໃຫ້ເອົາດົນຕີລົງ ມີແຕ່ວ່າເຮັດບຸນເອງຕາມຮີດຕາມຄອງກໍແລ້ວ ບໍ່ແລ້ວກອງປະຊຸມໃຫຍ່ຂອງເມືອງຂອງແຂວງເມື່ອໃດ ເພິ່ນບໍ່ໃຫ້ເອົາລົງ. ກອງປະຊຸມໃຫຍ່ຂອງເມືອງແລ້ວ ແລ້ວກອງປະຊຸມໃຫຍ່ຂອງແຂວງສຳເລັດ ກໍຢ້ານແມ່ນໝົດແລ້ວປີນີ້ນະ. ທີ່ເຮັດຮີດຄອງບ້ານເຮົາ ແມ່ນເຮັດຕາມຮີດຕາມຄອງເຮັດ ບໍ່ໄດ້ກຳນົດໃສ່ລຳວົງວ່າຊັ້ນ.